ໃນວັນທີ 26 ມີນາ 2025 ກະຊວງແຜນການ, ກະຊວງພະລັງງານ ແລະ ບໍ່ແຮ່ ໄດ້ຈັດເສວະນາກ່ຽວກັບການຄຸ້ມຄອງບໍ່ແຮ່ ແລະ ການຍູ້ການຄຸ້ມຄອງບໍ່ແຮ່ສູ່ບາດກ້າວໃໝ່. ໂດຍການເປັນປະທານຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີຫົວໜ້າກົມ, ຫົວໜ້າຫ້ອງການ, ສະຖາບັນ, ຜູ້ອຳນວຍການລັດວິສາຫະກິດ, ຫົວໜ້າ, ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ, ບັນດາແຂວງ, ຜູ້ຕາງໜ້າຈາກກະຊວງທີ່ກ່ຽວຂ້ອງເຂົ້າຮ່ວມ. ການເສວະນາໃນຄັ້ງນີ້ເປັນການແລກປ່ຽນຄຳຄິດເຫັນຕໍ່ວຽກງານການຄຸ້ມຄອງບໍ່ແຮ່, ໂດຍສະເພາະບັນຫາ ຫຼື ສະພາບການທີ່ສັງຄົມມີຄວາມສົນໃຈທັງໄລຍະຜ່ານມາ ແລະ ແຜນການຈັດຕັ້ງປະຕິບັດໃນຕໍ່ໜ້າ. ພ້ອມນັ້ນໄດ້ຖືເອົາເວທີການສົນທະນາໃນຄັ້ງນີ້ ເປັນເວທີໃນການຖອດຖອນບົດຮຽນກ່ຽວກັບການພັດທະນາວຽກງານບໍ່ແຮ່, ໂດຍຜູ້ເຂົ້າຮ່ວມໄດ້ຮັບຟັງການລາຍງານຫຍໍ້ສະພາບການຄຸ້ມຄອງ ແລະ ສິ່ງທ້າທາຍວຽກງານທໍລະນີສາດ ແລະ ບໍ່ແຮ່, ການແລກປ່ຽນຄຳຄິດເຫັນຂອງສຳມະນາກອນ ແລະ ບັນດາແຂກທີ່ເຂົ້າຮ່ວມເສວະນາ. ໃນໂອກາດເຂົ້າຮ່ວມເສວະນາໃນຄັ້ງນີ້ ໄດ້ມີການນຳສະເໜີສະພາບລວມການຄຸ້ມຄອງ, ການຊອກຄົ້ນ ແລະ ສຳຫຼວດແຮ່ທາດ, ການນຳສະເໜີສະພາບການຄຸ້ມຄອງໄລຍະຂຸດຄົ້ນ ແລະ ປຸງແຕ່ງແຮ່ທາດ ແລະ ຫົວຂໍ້ເສວະນາ ຍູ້ການຄຸ້ມຄອງບໍ່ແຮ່ສູ່ບາດກ້າວໃໝ່. ໂອກາດນີ້ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກ່າວວ່າ ການພັດທະນາວຽກງານບໍ່ແຮ່ ຍັງມີຫຼາຍດ້ານມີລັກສະນະກວມລວມໃນຂອບເຂດທົ່ວປະເທດ. ຫາກທຽບໃສ່ຄວາມຮຽກຮ້ອງຕ້ອງການໃນການພັດທະນາວຽກງານບໍ່ແຮ່ໃນໄລຍະໃໝ່ແລ້ວ, ເຫັນວ່າຄຸນນະພາບ, ປະສິດທິຜົນໃນການເຮັດບົດບາດ ແລະ ໜ້າທີ່ເປັນເສນາທິການໃຫ້ແກ່ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ກ່ຽວກັບການຄຸ້ມຄອງວຽກງານບໍ່ແຮ່ຍັງບໍ່ສູງເທົ່າທີ່ຄວນ. ການຫັນເອົາກົດໝາຍແຮ່ທາດມາສ້າງເປັນລະບຽບການ, ເປັນນິຕິກຳລຸ່ມກົດໝາຍ ເພື່ອເປັນເຄື່ອງມືນຳໃຊ້ເຂົ້າໃນການຄຸ້ມຄອງການພັດທະນາວຽກງານທໍລະນີສາດ ແລະ ບໍ່ແຮ່ຍັງຊັກຊ້າ, ຍັງບໍ່ທັນເປັນລະບົບຄົບຊຸດ. ພ້ອມນັ້ນ, ການເຜີຍແຜ່ໂຄສະນາເພື່ອສ້າງຄວາມຮັບຮູ້ກ່ຽວກັບເນື້ອໃນກົດໝາຍຍັງເຮັດໄດ້ໜ້ອຍ, ການບັງຄັບໃຊ້ກົດໝາຍ, ລະບຽບການຕ່າງໆທີ່ກ່ຽວຂ້ອງຍັງຂາດຄວາມສັກສິດ, ນັບທັງການປະຕິບັດສັນຍາຕ່າງໆກໍຍັງມີຄວາມລະຫຼວມ. ສະນັ້ນ, ໃນໄລຍະຜ່ານມາຈຶ່ງມີຫຼາຍປາກົດການຫຍໍ້ທໍ້ທີ່ເກີດຂຶ້ນ, ນັບທັງຢູ່ເບື້ອງພາກລັດ ແລະ ເບື້ອງຜູ້ປະກອບການ. ດັ່ງນັ້ນ, ໃນການເສວະນາຄັ້ງນີ້, ທ່ານລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ຮຽກຮ້ອງມາຍັງຜູ້ທີ່ເຂົ້າຮ່ວມ ຈົ່ງພ້ອມກັນປະກອບຄຳເຫັນ ແລະ ປຶກສາຫາລື ເພື່ອການຄຸ້ມຄອງບໍ່ແຮ່ ໃນການຍູ້ການຄຸ້ມຄອງບໍ່ແຮ່ສູ່ບາດກ້າວໃໝ່.